ມາໃສ່ຊິລ້າງຈອກກ່ອນເນາະ. ຕື່ນບໍ່? ເອົາ ສະບາຍດີ. ໂດຍ ໂດຍ. ພາທີ່ຕື່ນ. ໂດຍ ໂດຍ. ຊ່ວຍແດ່ມື້ນີ້. ເຮັດໄດ້ນະ ນ້ຳໃນໄປເຂົາ. ຮະ? ບໍ່ໄລ່ບໍ່? ບໍ່ໄລ່. ດຽວທົນບໍ່ໄຫວ. ບໍ່ໄຫວອະ. ກັບບໍ່ເຈົ້າມື້ນີ້ກະ? ມັນກໍຢາກເປັນລາຍນັ້ນແຫຼະ. ເອົາແມ່ ໄລ່ເອົາແມ່. ມັນກໍຢາກເປັນລາຍນັ້ນພີ່ນ້ອງເອີຍ. ຈັກສາມຄືນ ມື້ທີສີ່ມື້ນີ້ເນາະ. ແມ່ນ. ມື້ທີສີ່ ສາມຄືນສີ່ມື້ ກະເຄື່ອງເຮົາກໍໝົດແລ້ວພີ່ນ້ອງເອີຍ ເຫຼືອເລັກນ້ອຍ. ແຈກເບິດແລ້ວບໍ່? ໂດຍ ພໍດີແລ້ວ ເມືອແລ້ວກະຍ້າຍໄປຕາມທາງ. ເປັນນ້ອງໆຢູ່ຕາມທາງ ຍ້າຍໄປເລີຍ. ຊ່ວຍເຂົ້າກໍບໍ່ມີ. ໂອ້ຍ ບ້າ ເກືອບບໍ່ໄດ້ກິນ. ໂອ້ຍ ໂອ້ย. ໂອ້ ບັກຫຸ່ງກະເນາະ ຢູ່ສູງອີ່ຫຼີ ໜ່ວຍໃຫຍ່ຄັກອີ່ຫຼີພີ່ນ້ອງເອີຍ. ເຕັມເລີຍ ສອງກົກເນາະ. ໂພດ ໂພດໂພວ່າສູງ. ເອົານີ້ໄດ້ເດ້ນີ້ເນາະ ປິດຫຼັງຄາເຮືອນພີ່ນ້ອງເອີຍ. ເອົາ ເບິ່ງ ໃສ່ ຄືຍັງເປັນເມັດເຂົ້າສານຢູ່. ໄຟເບິດບໍ່ນີ້? ເບິ່ງ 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 ໄຟຄືຄ່ອຍແທ້. ຕື່ມຖ່ານກ່ອນ. ໃສ່ ໂອ້ຍ ທາງອາຍຸດເພິ່ນຄ້າງຫົດເຂົ້າໄວ້ພີ່ນ້ອງເນາະ. ພັນດູກໜຶ້ງໄວ້ ໃຫ້ນ້ອງພັດໄຊຊ່ວຍພີ່ນ້ອງເອີຍ. ໃສ່ ຄວາມນີ້ເພິ່ນໃຫ້ແທ້ນີ້ເນາະ. ໂອ້ຍ ໃສ່ຖ່ານນ້ອຍພໍແລ້ວ ຈັ່ງບໍ່ສຸກ ນີ້ຄືຖ່ານເບິດ. ເຕີມຖ່ານກ່ອນ ພໍໄດ້ຈັກເທື່ອໄດ້ແບບນີ້. ໃຊ່ ໂອເຄ ຍັງໄດ້ສຸກໄວໂພດບາດນີ້. ກຳລັງຫອມ ກຳລັງຫອມ. ອຶບ ໂອ້ ຮ້ອນ ຮ້ອນ ຮ້ອນ. ໃຊ່ ຄວາມນີ້ ປົບເລີຍພີ່ນ້ອງເນາະ ຄັນຄວາມນີ້ ກັບບ້ານເລີຍນ້ອງບັດໄຊ. ຈະໃຫ້ລຸງເຮີມຕື່ມຂຶ້ນມານີ້ ພໍແຮງ ເດັກນ້ອຍເຂົ້າຄວາມນີ້. ອຶບ ໂອເຄ ໂອເຄ ໂອ້ ໂຕ ເອົາ ທັກທາຍສະບາຍດີເດີພີ່ນ້ອງເດີ ສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ຕອນເຊົ້າພີ່ນ້ອງເນາະ ກະຍັງຢູ່ທີ່ເຮືອນນີ້ແຫຼະເນາະ ເຮືອນລຸງເຮີມ. ເປັນຄືນທີສາມທີ່ນ້ອງບັດໄຊນອນຢູ່ນີ້ພີ່ນ້ອງເນາະ ສາມຄືນ ມື້ທີສີ່ພີ່ນ້ອງເນາະ. ບາງທີອາດຊິໄດ້ກັບແຫຼະພີ່ນ້ອງມື້ນີ້ເນາະ. ຟັງເບິ່ງຊ່ວງສວຍໆ ກໍຊ່ວງແລງໆພຸ້ນແຫຼະພີ່ນ້ອງເນາະ. ຖ່າຍງານຖ່າຍຫຍັງກ່ອນ. ມາຢູ່ສາມສີ່ມື້ແລ້ວພີ່ນ້ອງເນາະ ກໍຊິກັບເມືອເບິ່ງວຽກເບິ່ງງານທາງນັ້ນກ່ອນເນາະພີ່ນ້ອງເນາະ. ເອົາ ເບິ່ງ ເບິ່ງ. ຈັກໜ້ອຍເຂົ້າສຸກພີ່ນ້ອງເນາະ ນະຊະ. ຕັ້ງນະ ດຽວນ້ອງບັດໄຊຊິລ້າງຈອກກ່ອນພີ່ນ້ອງເນາະ. ໃຫ້ຕື່ນບໍ່? ເອົາ ສະບາຍດີ. ໂດຍ ໂດຍ ພາໄປຕື່ນ. ໂດຍ ໂດຍ ຊ່ວຍແດ່ມື້ນີ້. ເຮັດໄດ້ນະ ຊິເຂົ້າຫ້ອງນ້ຳ. ເຂົ້າຫ້ອງນ້ຳ. ເອົາຫ້ອງນ້ຳບໍ່ອັນນີ້ຮະ? ຂ້ອຍກໍຫາກໍຮູ້ໄດ໋. ລ້າງກ່ອນ. ສະບາຍດີ ເດີ. ໂດຍ ໂດຍ ໂດຍ. ໂອ້ຍ ມັນຈີ້ໃສ່ກັນຢູ່ ລ້າງຕາຊ້ຳ. ເປັນຜິສັງຫຼໍ່ຄືເກົ່າ. ຂ້ອຍຄິດວ່າບ່ອນເກັບເຄື່ອງໄດ໋ອັນນີ້ ບໍ່ໄດ້ໄຂເບິ່ງຊ້ຳ ມາສາມສີ່ມື້ກະ. ເຈົ້າບໍ່ມາລ້າງແລ້ວບໍ່ໃສ່. ຮະ? ເພິ່ນບໍ່ລ້າງ. ເອົາ ຂ້ອຍບໍ່ໄດ້ຮູ້ວ່າຫ້ອງນ້ຳຫຍັງວ່າ ຄັນຮູ້ຫ້ອງນ້ຳຂ້ອຍກໍເຂົ້າໄປເຊັກ ເຂົ້າໄປລ້າງຫັ້ນແຫຼະ. ຍາກຊັ້ງສຳລັບຫ້ອງນ້ຳ. ຂ້ອຍເຮັດແຕ່ສ່ຽງແດ່. ເຈົ້າ ໄດ້ຢູ່ ວຽກບ້ານວຽກເຮືອນນີ້ ພໍໄດ້ພີ່ນ້ອງເນາະ. ເບິ່ງກ່ອນ. ເຊີຍ ອັນພອຍຄັດເຈົ້ານະ. ຮະ? ເຊີຍພອຍຄັດນະ. ພອຍຄັດຫຍັງ? ຄັດຫຍັງ? ຈັກໜ່ອຍໄປລ້າງຕູດແລ້ວແສບຕູດເດ້. ສຽບຕູດຊ້າຍ ສຽບຕູດຂວາບໍ່? ໃຊ່ ເຫັນຢູ່ບໍ່ພີ່ນ້ອງເອີຍ? ໃຄດອກສຽບ ແສບ ແສບຕິ. ແສບຕູດຊ້າຍບໍ່? ເຈົ້າ ລ້າງຈອກກ່ອນພີ່ນ້ອງເນາະ. ວ່າຊິຕື່ນລ້າງຖ້ວຍເຊົ້ານີ້ ທາງອ້າຍບຸນເພິ່ນລ້າງໄປແລ້ວ ເຫຼືອແຕ່ຈອກພີ່ນ້ອງເນາະ. ຊ່ອຍກັນນີ້ແຫຼະ ຜູ້ລະເລັກຜູ້ນ້ອຍ ຜູ້ລະອັນສອງອັນ. ໂອ້ ກໍ ຜູ້ລະໄມ້ລະມືພີ່ນ້ອງເອີຍ. ຢູ່ນຳກັນກໍຕ້ອງສາມັກຄີພີ່ນ້ອງເນາະ. ຜູ້ໜຶ່ງເຮັດອັນໜຶ່ງ ຜູ້ເຮັດອັນໜຶ່ງ ມັນກະຢູ່ນຳກັນໄດ້. ພີ່ນ້ອງບໍ່ໃສ່ນີ້ກໍເປັນຄົນມັກສະອາດຄືກັນພີ່ນ້ອງເນາະ. ເຮືອນຊານນີ້ເຫັນເປື້ອນກໍປັດ ເຫັນຫົກກໍຖູ. ມີແຕ່ຂີ້ດິນ ຈອກມັນຕົກເມື່ອຄືນ. ນີ້ໂອ້ ຂ້ອຍໃສ່ ໂອ້ ແຕ່ງບໍ່? ໂອ້ ແຕ່ງ ລ້າງໄປດີກວ່າ. ຮະ? ໂອ້ ແຕ່ງ ໂອ້ ແຕ່ງ. ຫ້ອງນ້ຳໃນໃຜເຂົ້າ? ຮະ? ບໍ່ໄລ່ບໍ່? ບໍ່ໄລ່. ດຽວທົນບໍ່ໄຫວ. ບໍ່ໄຫວອະ. ກັບບໍ່ເຈົ້າມື້ນີ້ກະ? ມັນກໍຢາກເປັນລາຍນັ້ນແຫຼະ. ເອົາແມ່ ໄລ່ເອົາແມ່. ມັນກໍຢາກເປັນລາຍນັ້ນພີ່ນ້ອງເອີຍ. ຈັກສາມຄືນ ມື້ທີສີ່ມື້ນີ້ເນາະ. ແມ່ນ. ມື້ທີສີ່ ສາມຄືນສີ່ມື້ ກະເຄື່ອງເຮົາກໍໝົດແລ້ວພີ່ນ້ອງເອີຍ ເຫຼືອເລັກນ້ອຍ. ແຈກເບິດແລ້ວບໍ່? ໂດຍ ພໍດີແລ້ວ ເມືອແລ້ວກະຍ້າຍໄປຕາມທາງ. ເປັນນ້ອງໆຢູ່ຕາມທາງແລ້ວກະຍ້າຍໄປເລີຍ. ແລະ ໂອ້ຍ ເຖິງແລ້ວ ຄືນນີ້ ຮະ ປະ ລົງຢູ່ບໍ່? ລ້າງກົ້ນບໍ່ຮ້ອນໃດ໋. ໄດ້ຢູ່. ປິດກໍໄດ້ ປິດກ່ອນ. ໂອ້ ຄືນນີ້ພາກັນນອນນີ້ເບິດພີ່ນ້ອງ ຄືນນີ້ເນາະ. ໂອ້ຍ ບ່າວນິວກໍນອນນີ້ຄືນນີ້ກະ. ນອນ. ປົກກະຕິເພິ່ນໄປນອນພຸ້ນເນາະ. ເບິດເງິນເບິດຄຳເລີຍພີ່ນ້ອງເອີຍ. ເບິດແລ້ວບໍ່? ກໍເລີຍວ່າອາໄສລຸງນອນ ດຽວຈັກໜ້ອຍກະຊິຫາຂອງມາອັນໃຫ້ເພິ່ນຢູ່ພີ່ນ້ອງເອີຍເນາະ. ໃຊ້ ສົມທົບ ອັນນະບໍ່? ຮະ? ມັນປວດແຮງບໍ່? ກໍປວດຢູ່ ເບິ່ງກວ່າ ອັນນີ້ກໍຍັງບໍ່ໄດ້ເໜັບກະດຸມນີ້. ແນ່ນອນ ບໍ່ໃຊ່ກໍມາພີ້ສາມຄືນກໍ ສາມຄືນສີ່ມື້ກໍນອນນີ້ເບິດສາມຄືນພີ່ນ້ອງເອີຍ. ມື້ໃດກໍປວດຫຼັງແທ້ປວດຫຼັງວ່າ ບັດນີ້ມື້ທີສອງທີສາມກໍຄືວ່າໄຄຢູ່ໄດ໋. ລຶ້ງບໍ່? ກໍຊິປະມານນັ້ນຕິ ມັນກໍຄືວ່າທຳມະດາຢູ່ ຜ້າແພຜືນດຽວ ທັງຕຸ້ງທັງຫໍ່. ໃຄແຕ່ໄດ້ຕີນຂ້ອຍຕິ. ແມ່ນ ໃຄແຕ່ໄດ້ຕີນເຈົ້າແຫຼະ ຄັນບໍ່ໄດ້ຕີນເຈົ້າກໍ ໄປເຂົ້າຫ້ອງນ້ຳກ່ອນ. ໂດຍ ໂດຍ ໂດຍ. ເຈົ້າຢ່າເອົາໄມ້ໄປໃກ້ເລີຍເດີ. ຮະ? ເພາະສຽງປະຕູມັນຊິດັງ. ອໍ ຈະໄດ້ຕົດດັງ. ຂໍອະນຸຍາດເດີພີ່ນ້ອງເດີ ວ່າຫຍອກກັນ. ຕົດດັງໄດ໋ ສັງກະສີ ອັນກະເບື້ອງລຸໄດ໋. ແຄ່ແຕ່ຫ້ອງນ້ຳກໍມີສອງອັນພີ່ນ້ອງເນາະ. ບໍ່ມີສະກອດເຫຼັກພີ່ນ້ອງເນາະ. ມີອັນໂຕນັ້ນນະ ຖູໝໍ້. ປົກກະຕິຄັນໝໍ້ເຮືອນນ້ອງບໍ່ໃສ່ ນ້ອງບໍ່ໃສ່ຖູກົ້ນ ເຫັນບໍ່? ຖູກົ້ນໃຫ້ມັນຂາວ ເພາະວ່າໄດ້ຍິນເພິ່ນເວົ້າ ຕອນນ້ອງບໍ່ໃສ່ຍັງຮຽນ ໄດ້ຍິນອາຈານຜູ້ໜຶ່ງເພິ່ນວ່າ ເພິ່ນຂາຍເຄື່ອງນີ້ແຫຼະ ນັ້ນລະ ເຮືອນໃດອັນກົ້ນໝໍ້ດຳແຫຼະ ເຮືອນນັ້ນລ້າງກົ້ນບໍ່ຫຼອດ ເພິ່ນວ່າ ລູກຊາຍລ້າງກົ້ນບໍ່ຫຼອດ ເພິ່ນວ່າ. ຈັກແມ່ນບໍ່ແມ່ນພີ່ນ້ອງເອີຍເນາະ ບໍ່ໃສ່ກໍໄດ້ຍິນແຕ່ເພິ່ນເວົ້າ. ນີ້ບໍ່ມີສະກອດເຫຼັກພີ່ນ້ອງເນາະ. ແຕ່ວ່າບາງຄົນກໍວ່າໝໍ້ຊິບາງ. ເອົາ ເຮັດບ້ານວຽກເຮືອນນີ້ກໍພໍເຮັດໄດ້ຢູ່ ນ້ອງບັດໄຊກັບພີ່ນ້ອງເນາະ. ເພາະວ່າຢູ່ເຮືອນກໍມີແຕ່ນ້ອງບັດໄຊເຮັດພີ່ນ້ອງສ່ວນຫຼາຍ ເພາະພໍ່ແມ່ກໍຂາຍເຄື່ອງ ຕື່ນນອນມາກໍໄປຮ້ານຂາຍເຄື່ອງ ເປີດຮ້ານ ຄ່ຳມາກໍນອນພີ່ນ້ອງເນາະ. ເຄື່ອງຂອງກໍຊັກໃຫ້ທັງພໍ່ທັງແມ່ທັງນ້ອງ ແຕ່ວ່ານ້ອງກໍເລີ່ມໃຫຍ່ແລ້ວ ກໍເລີ່ມຊັກເລີ່ມຫຍັງເອງແດ່ແລ້ວພີ່ນ້ອງເນາະ. ຄືນ້ອງບັດໄຊມາໄປວຽກໄປງານ ຊ່ວງນີ້ໄປວຽກມາດຶກ ໄປແຕ່ເຊົ້າມາດຶກ ກະບາງເທື່ອກໍແມ່ຊັກເຄື່ອງດຽວນີ້ກໍໄດ້ ແທບຊິບໍ່ມີເວລາ ນ້ອງບັດໄຊກະ ຄືຂຶ້ນມາເຊໂປນນີ້ແຫຼະ ກໍຈັກເປັນແນວໃດ ທາງແມ່ກະຄືວ່າຍ້າຍຮ້ານໃໝ່ ຈັກຍ້າຍແລ້ວຫຼືບໍ່ ກໍບໍ່ໄດ້ໂທຫາເພິ່ນເລີຍ ຂຶ້ນມາກໍໄດ້ ເພິ່ນກໍບໍ່ໄດ້ໂທມາຫາລູກຊາຍເລີຍ. ເພາະວ່າເພິ່ນຍ້າຍໄປຢູ່ທາງຫຼັງບັດນີ້ພີ່ນ້ອງເນາະ ຮ້ານເກົ່າຮະ ເບິດສັນຍາກັນແລ້ວພີ່ນ້ອງເນາະ ສັນຍາແລ້ວ ໃຄແຕ່ວ່າຍັງມີຮ້ານເພິ່ນໃຫ້ເຊົ່າທາງຫຼັງອີກ ໃກ້ກັນຫັ້ນແຫຼະພີ່ນ້ອງເນາະ ແຕ່ກໍຈັກຊິໄດ້ຂາຍບໍ່ໄດ້ຂາຍກໍບໍ່ຮູ້ພີ່ນ້ອງເອີຍ. ອັນນີ້ກໍວັນທີ 2 ແລ້ວ ຢ້ານຍ້າຍໄປແລ້ວ ເພິ່ນວ່າວັນທີ 28 ເພິ່ນຍ້າຍ ເລີ່ມຍ້າຍວ່າ. ອັນນີ້ວັນທີ 2 ວັນທີແລ້ວແລ້ວໄປຈັກ. ທີແລກກໍວ່າຢາກຢູ່ຊ່ອຍແມ່ຍ້າຍຮ້ານ ກໍຊິບໍ່ຂຶ້ນມາພີ່ນ້ອງເອີຍ ແຕ່ກໍຢາກຂຶ້ນມານີ້ແຫຼະ ຮ່ວມບຸນ ເຮັດບຸນເຮັດທານນຳເພິ່ນພີ່ນ້ອງເນາະ ເພາະວ່າທາງອ້າຍເພິ່ນເຮັດບຸນມື້ວານນີ້ ອັນຖວາຍກອງເພນ ກອງໃຫຍ່ຫັ້ນແຫຼະເນາະ ກໍເລີຍວ່າຂຶ້ນມາ ຂຶ້ນມາຈັກຄັ້ງໜຶ່ງ ມາເບິ່ງມາຮຽນຮູ້ສິ່ງໃໝ່ໆຫັ້ນແຫຼະພີ່ນ້ອງ ອັນໃດທີ່ເຮົາບໍ່ໄດ້ເຄີຍເຫັນເຄີຍເຮັດກໍໄດ້ເຮັດ ບໍ່ເຄີຍເຫັນກໍໄດ້ເຫັນພີ່ນ້ອງເນາະ. ປວດເຂົ່າ ປວດເຂົ່າຄົນໃໝ່ນີ້ໄປຈັກ. ນ້ຳເພິ່ນຄ່ອຍໆ ເພາະທາງໃນເພິ່ນເປີດນຳ. ໄປ ແລ້ວ ຈັ່ງມາລ້າງລົງພີ່ນ້ອງເນາະ. ນ້ຳມັນຍັງຄ່ອຍຢູ່ ແລ້ວມາສີດລ້າງລົງເບິດ ຈັ່ງບໍ່ເປື້ອນພີ່ນ້ອງເນາະ. ໄປເບິ່ງຫົດເຂົ້າກ່ອນ ເບິ່ງເຂົ້າກ່ອນ. ເລື່ອງຂີ້ດິນ ເອົາ ອຶບ ໄປ ໄປ ໄປ. ໄປໃສເດ້ບາດນີ້ເນາະ. ອຶບ ເອົ້າ ຍັງເຂົ້າເຢັນ ໄອ້ບຸນລືມຈົກໃສ່ໄດ້ ມຶງຊຸມ ຈົກໃສ່ແລ້ວນະ ຢ່າດອກ ມັນໜຽວແລ້ວກໍໃສ່ເລີຍ ບໍ່ ມັນນັ້ນແຫຼະ ບໍ່ທັນແລ້ວພີ່ນ້ອງເອີຍ. ບໍ່ ມັນເຫຼືອໜ້ອຍດຽວໜຶ່ງນະ ມັນເປັນຫຍັງດອກ. ໄວ້ໃຫ້ບັກດາວລູກພໍ່ກ່ອນ. ດາວ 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 ຄືນີ້ດາວກໍຕາກ ກໍຕາກ ແມ່ນບໍ່? ໃສ່ເດ້ບັກດາວເນາະ. ວ່າຈະປະກຸນແຈໄວ້ໃນລົດເລີຍບໍ່? ຫາກະໄຂ. ເສຍງຫຍັງ? ຫຶ? ບັກດາວ ບໍ່ແມ່ນ ເມຍບັກດາວ. ໄປພັກຢູ່ຫັ້ນບໍ່? ເອົາລະ ຮະ? ຫຍັງນະ? ດາວມາແລ້ວ ດາວມາແລ້ວ. ຍາດກັນໄປຈັກນະ. ເຊັດ ເຊັດ. ອັນຊ່ວຍເຂົ້າກໍບໍ່ມີຊ້ຳພີ່ນ້ອງເອີຍ. ໂອ້ຍ ຊ່ວຍເຂົ້າກໍບໍ່ມີ. ໂອ້ຍ ບໍ່ ເກືອບບໍ່ໄດ້ກິນ. ປີ້ນໄວ້ກ່ອນໜ້ອຍໜຶ່ງພີ່ນ້ອງເນາະ. ໃສ່ບ່ວງໄດ້ຊ່ວຍ ຄັນມັນບໍ່ມີນະພີ່ນ້ອງເນາະ. ເອົາຈອກກ່ອນ. ກັບບໍ່ລາຍມື້ນີ້? ບອກໄປນີ້ແຫຼະ ເຈາະກັນເນາະ. ໃຊ່ ອັນນີ້ຮ້ອງແທ້ນີ້ເອີຍ. ບໍ່ ຮ້ອງແທ້. ອຶບ ໂອ້ຍ ມີອັນກວບຈອກເນາະ ກວບໄວ້ນີ້ແຫຼະພີ່ນ້ອງເອີຍ. ມາ ໃສ່ເຂົ້າກ່ອນ. ເມືອບໍ່ເຈົ້າ? ຮະ? ເມືອບໍ່? ກໍຊິທຳນອງນັ້ນແຫຼະ ອ້າຍບໍ່ຢູ່ ກໍເມືອກໍເມືອນຳກັນແຫຼະ. ຄັນອ້າຍຢູ່ ຮະ? ອ້າຍຢູ່ ເຮົາກໍເມືອຄືເກົ່າ. ໄວແລ້ວ ງົບເບິດແລ້ວພີ່ນ້ອງເນາະ ງົບເບິດແລ້ວ. ກັບກ່ອນ ຄິດຮອດແມ່ແລ້ວ. ຮອດແມ່ເດ້ ຄິດຮອດຜູ້ສາວ ຄິດຮອດແມ່ ທັງສອງ ທັງສອງ. ຍັງຢູ່ນີ້. ອ້າວ ກະຕ່າຍ ເຮີ້ຍ ເບິ່ງ ດາວແມ່ ດາວ ຢຸດ. ແຮງກະຕ່າຍ ແຮງບອກແຮງກະຕ່າຍ ໄປໄລ່ແດ່ໄປ ໄປໄລ່ແດ່ໄປ ໄລ່ມັນໜີພຸ້ນ ໄປໄກໆຂອງມັນ. ເດ້ນີ້ ໂຕນີ້ ນີ້ ບໍ່ແມ່ນລີນໄດ໋ນີ້ ເປັບຊີໄດ໋ນີ້. ຍັງບໍ່ເບິດບໍ່? ຍັງ. ອໍ ໂຕ ພີ່ນ້ອງເອີຍ ເປັບຊີ ຊ່ວຍຍາກເນາະ. ໂອ້ ພໍດີແບບອັນນັ້ນ. ຫິວຄືກັນ ຕື່ນແຕ່ເຊົ້າ ເຊົ້ານີ້ກໍໄດ້ ຕື່ນເຊົ້າແລ້ວຫິວເຂົ້າ ພີ່ນ້ອງເອີຍ ລືມເດ້ ກິນແຕ່ເຊົ້າ. ແນວຊິແກງໃຫ້ນະ ວ່າ ຄືແນວຍາວ. ຮ້ອນ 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 ຮ້ອນ. ໂອ້ຍ ຮ້ອນແທ້ນີ້ ອາກາດກໍເລີ່ມຮ້ອນມາເລີຍ ຮ້ອນແຕ່ເຊົ້າແລ້ວມື້ນີ້ ເອົາແຕ່ເຊົ້າເລີຍ. ໂອ້ຍ ໂອ້ຍ ເປັນໄດ້ໃດນີ້? ຮະ ຮ້ອນມືເດ້ ເບິ່ງ ວ່າມັນ ເອົາໄປ. ສະບາຍດີເດີພີ່ນ້ອງເດີ. ເຈົ້າ. ບ່າຍເກືອກັນຍາມເຊົ້າ ໆ ຕົ້ມໄຂ່ເດ້ຫະ ປ້ອນໄຂ່ລຸງນີ້ ນີ້ ນີ້ ປ້ອນໄຂ່ລຸງມື້ໜຶ່ງຫະ ສອງວິຫະ ສຸກແລ້ວຫະ. ໜຶ້ງເຂົ້າຖ້າທາງອ້າຍເພິ່ນຕື່ນມາເຮັດຢູ່ເຮັດກິນ ມັນກໍຈັ່ງບໍ່ໄດ້ຖ້າກັນພຽງເນາະ. ຊ່ອຍກັນ ຊ່ອຍກັນ ເພື່ອບ່າວຍາວເພິ່ນລຸກຂຶ້ນມາແກງໜໍ່ໄມ້ໃຫ້ກິນມື້ນີ້ເພິ່ນວ່າ. ເກືອບໍ່ເຫັນ ເກືອເບິດບໍ່ຈັກ. ເຊີ ເຊີ ເອົາ ເອົາ ໄດ້ແລ້ວ ນັ້ນແຫຼະ ດາວແລ້ວ. ບໍ່ກິນເລີຍ. ຮະ? ບໍ່ກິນ. ໄກ່ບໍ່ກິນເຂົ້າບໍ່? ໃຫ້ຕໍ່ໄປ. ຫຶ? ຊິກິນບໍ່ ຕົ້ມໄຂ່ຊິຕົ້ມ? ເດ້ ເບິດມືຂ້ອຍເນາະ. ມາ ແຈ້ງຢູ່ບໍ່? ເອົາ ສະພີ່ນ້ອງເນາະ ສຳລັບຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງເນາະ ຕື່ນນອນຂຶ້ນມາກະນີ້ແຫຼະ ລ້າງຖ້ວຍ ໜຶ້ງເຂົ້າໃຫ້ທາງອ້າຍເພິ່ນຊ່ອຍກັນພີ່ນ້ອງເນາະ ຢູ່ນຳກັນ ກິນນຳກັນ ກະເຮັດວຽກເຮັດງານກະຊ່ອຍກັນພີ່ນ້ອງເອີຍ ແລ້ວບາງເທື່ອກະເກັບເຄື່ອງເກັບຂອງບາດນີ້ເນາະ ກະ ເດີນທາງບໍ່? ເດີນທາງ ກະຈັກຊິຈັກໂມງແລ້ວພີ່ນ້ອງເນາະ ເພື່ອເມືອບາງເທື່ອແວ່ພຸ້ນແວ່ພີ້ ພັກຫຼອກພັກລົດກະ ສົມມຸດຄັນວ່ານັ້ນກະຍິງຍາວກະບໍ່ເກີນ 2 ຊົ່ວໂມງເຄິ່ງເນາະ. ແມ່ນ ປະມານນັ້ນ. ແຕ່ວ່າເພື່ອຮອດເຮືອນກະປະມານ 3 ຊົ່ວໂມງ 4 ຊົ່ວໂມງ. ເພາະຊື້ໜູຊື້ຫຍັງເລີຍ. ໂດຍ ປະມານນັ້ນ. ຮະ ກິນຢູ່ ກິນຄືກັນ ພໍ່ແມ່ເຮົາກໍມັກຄືກັນ. ຊື້ມາຕ້ອນລູກຕ້ອນເມຍ. ແມ່ນ. ໄປຊະ ດຽວຈັ່ງວ່າກັນເດີພີ່ນ້ອງເດີ ສຳລັບຄລິບນີ້ລ່ຳລາແລ້ວ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ໃຫ້ເຮົາສົມໝານລ່ຳລວຍ. ຂອບຄຸນຂອບຄຸນ FC ທີ່ເປັນກຳລັງໃຈໂດຍຕະຫຼອດມາ. ສຳລັບຄລິບນີ້ໄປແລ້ວ ສະບາຍດີພີ່ນ້ອງ ສະບາຍດີ.